ຂໍ້ມີຄຳຖາມໜຶ່ງ, ຂ້າພະເຈົ້າສົນໃຈຢູ່ບ່ອນວ່າເງິນ 3000 ກີບ ທີ່ທາງບໍລິສັດໂທລະຄົມເພິ່ນຕັດຈາກເຄືອຂ່າຍຫັ້ນນະ ທ່ານປະທານ, ກະໄດ້ເຂົ້າໃນງົບປະມານຂອງລັດເຮົາບໍ່ເນາະ? ເພາະວ່າຕາມທີ່ຂ້າພະເຈົ້າຄິດໄລ່ເບິ່ງ ຖ້າວ່າພົນລະເມືອງລາວເຮົາໃຊ້ 4 ລ້ານຄົນຕໍ່ເບີ 3000 ກີບຄູນໃຫ້ປີໜຶ່ງນີ້ ມັນຈະອອກຢູ່ 140 ປາຍຕື້ກວ່າກີບ. ສະນັ້ນ ຢາກຖາມວ່າໂຕນີ້ມັນກໍເຂົ້າຢູ່ໃນງົບປະມານຂອງລັດເຮົາບໍ່ເນາະ? ຂໍຂອບໃຈທ່ານປະທານ. ເປັນລັກສະນະແລກປ່ຽນກໍບໍ່ແມ່ນ ເພາະວ່າທາງກະຊວງການເງິນກໍຖືວ່າຮ່ວມເຂົ້າກັບກະຊວງແຜນການ ໃຫ້ຂ້າພະເຈົ້າສົນໃຈວ່າ ທາງກະຊວງການເງິນໄດ້ມີທິດບໍ່ໃນການຊິປັບປຸງເລື່ອງປີງົບປະມານນີ້ນະ ເພາະວ່າມັນມີຜົນກະທົບເລື່ອງປະຕິບັດກ່ຽວກັບລົງທຶນຂອງລັດນີ້ເນາະ. ຄັນວ່າເຮົາຍັງເຮັດຄືເກົ່ານີ້ ເຖິງແມ່ນວ່າຈະອະນຸມັດເດືອນໜຶ່ງປະຕິບັດ ແຕ່ສຸດທ້າຍກໍເດືອນ 3 ເດືອນ 4 ເຮົາຈຶ່ງໄດ້ເຮັດ. ອັນນີ້ຂ້າພະເຈົ້າຄິດວ່າທາງກະຊວງເງິນມີທິດບໍ່ ຈະມີການປັບປຸງກ່ຽວກັບປີງົບປະມານນີ້ເນາະ ເຈົ້າ ຈາກເດືອນໜຶ່ງມາເປັນເດືອນ 10 ຄືເກົ່າເນາະ ເຈົ້າ. ຂໍຂອບໃຈທ່ານປະທານ. ເລື່ອງການຂຶ້ນເງິນເດືອນໃຫ້ພະນັກງານລັດຖະກອນນີ້ນະ ມັນໜ້ອຍ ມັນສວນກະແສກັບອັນຕົວເຮົາກຳລັງເວົ້າກັນໃນເລື່ອງອັນຄ່າໄຟຟ້າມັນແພງນີ້ນະ ແລະ ປັບຂຶ້ນອີກໄດ້ບໍ່? ເພາະວ່າດຽວນີ້ໜັກ ຄ່າກະແສໄຟຟ້ານີ້ນະ. ອັນນີ້ຢາກຂໍຖາມທ່ານລັດຖະມົນຕີນະເນາະ. ຂອບໃຈ. ເພາະວ່າໃນຕົວຈິງ ເພາະມາຮອດປັດຈຸບັນກໍເຫັນວ່າມີຂໍ້ຫຍຸ້ງຍາກຢູ່ ໂດຍສະເພາະການປະຕິບັດກົດໝາຍການລົງທຶນຂອງລັດ ມາດຕາ 17 ເວົ້າເຖິງການຈັດບຸລິມະສິດຂອງການລົງທຶນຂອງລັດລະດັບຊາດ, ເຊິ່ງມາຮອດປັດຈຸບັນປາກົດວ່າ ພວກເຮົາຍັງບໍ່ທັນມີບັນຊີໂຄງການລົງທຶນຂອງລັດລະດັບຊາດເນາະ. ອີງຕາມນິຍາມຂອງມາດຕາ 17 ມັນເວົ້າເຖິງຄວາມສຳຄັນ ຄວາມສຳຄັນຂອງໂຄງການ ອາດຈະບໍ່ຂຶ້ນກັບມູນຄ່າໂຄງການ ແຕ່ຄວາມສຳຄັນ. ເຊິ່ງດຽວນີ້ ສສ ໄດ້ຕັ້ງບັນຫາຂຶ້ນຫຼາຍ ເຊັ່ນວ່າ ເສັ້ນທາງບໍ່ ຕາຝັ່ງເຈື່ອນບໍ່ ຕ່າງໆນີ້ນະ ພວກເຄີຍຕັ້ງບັນຫາໂຕນີ້ຂຶ້ນຫຼາຍ. ດັ່ງນັ້ນ ຕໍ່ໄປຄວນມີການກຳນົດໂຄງການລະດັບຊາດຫຼືບໍ່ເນາະ ບັນຫາທີໜຶ່ງ. ບັນຫາທີສອງ ພົວພັນເຖິງມາດຕາ 19 ມາດຕາ 19 ຄືໄລຍະເວລາຊຳລະສະສາງໂຄງການລົງທຶນຂອງລັດ, ເຊິ່ງມາຮອດປັດຈຸບັນນີ້ ພວກເຮົາມີໜີ້ໂຄງການລົງທຶນຂອງລັດຫຼາຍ ເນື່ອງຈາກວ່າເຖິງເວລາຊຳລະກຳນົດສູງສຸດມີແຕ່ 7 ປີເນາະ, ແຕ່ສ່ວນຫຼາຍກໍກາຍຫຼາຍປີຫັ້ນນະ. ດັ່ງນັ້ນ ເນື່ອງຈາກວ່າກາຍອາຍຸຫຼາຍປີແລ້ວ ຈຶ່ງກາຍເປັນໜີ້ສິນ, ເນື່ອງຈາກວ່າເຖິງເວລາແລ້ວ ພວກເຮົາບໍ່ສາມາດຊຳລະໄດ້ນະ. ດັ່ງນັ້ນ ຈະມີທິດທາງແຜນການປະຕິບັດສອງມາດຕາດັ່ງກ່າວຂອງກົດໝາຍການລົງທຶນຂອງລັດແນວໃດ? ຂໍຂອບໃຈປະທານ. ຂໍຊີ້ແຈງບາງຄຳຖາມເນາະ, ກະຊິບໍ່ໄດ້ຊີ້ແຈງໝົດລະອຽດ ເພາະວ່າມັນກະເປັນດ້ານເຕັກນິກແດ່, ກະຊິໄດ້ສົ່ງເປັນລາຍລັກອັກສອນຕໍ່ຄຳຕອບນີ້. ບັດນີ້ຕໍ່ຄຳຖາມທີໜຶ່ງນີ້ ຕໍ່ການຄິດໄລ່ອັດຕາອາກອນທີ່ດິນ ແມ່ນອີງໃສ່ອັນໃດເນາະ? ເພາະວ່າເລື່ອງອາກອນທີ່ດິນນີ້ ກໍຕາມກົດໝາຍສະບັບໃໝ່ນີ້ ເພິ່ນໄດ້ເກັບເປັນອັດຕາທຽບຖານ ມັນບໍ່ແມ່ນເດັດຖານເນາະ. ຄັນຜ່ານມາເກັບເດັດຖານແລ້ວມັນຮູ້ໂລດ, ສົມມຸດວ່າແມັດກາເຣໜຶ່ງເທົ່າໃດ ຄູນໃສ່ໂລດນີ້ນະ ມັນກໍສະບາຍ. ແຕ່ວ່າເທື່ອນີ້ມັນອີງໃສ່ເດັດຖານ, ຄັນຢາກອີງໃສ່ເດັດຖານໄດ້ ມັນຕ້ອງໄດ້ມີການປະເມີນລາຄາຕອນດິນດັ່ງກ່າວ. ການປະເມີນລາຄາມັນກໍອີງໃສ່ ຂ້າພະເຈົ້າກະຍັງກຳບໍ່ທັນໄດ້ດີວ່າມັນມີຈັກຫຼັກການຢູ່ຫັ້ນ, ແຕ່ເຂົ້າໃຈວ່າ ຄືຕົວຢ່າງໃນເຂດຕົວເມືອງເນາະ, ເຂດທີ່ມັນມີສິ່ງອຳນວຍຄວາມສະດວກເນາະ ທາງດ້ານພື້ນຖານໂຄງລ່າງ ແລະ ອື່ນໆ ທີ່ມັນມີເຂດທີ່ວ່າມັນມີການຊື້ຂາຍ ອັນນັ້ນ ທີ່ດິນຢູ່ໃນເຂດນີ້ເນາະ, ມັນລາຄາມັນເທົ່ານັ້ນ ມັນເທົ່ານີ້ເນາະ. ກໍແນ່ນອນ ຢູ່ຊານເມືອງກໍແມ່ນລາຄາອັນໜຶ່ງ, ໃນຕົວເມືອງກໍລາຄາອັນໜຶ່ງ, ຢູ່ຊົນນະບົດກໍລາຄາອັນໜຶ່ງ. ຕົວຢ່າງວ່າ ດິນການກະສິກຳກໍຊິແມ່ນລາຄາອັນໜຶ່ງ, ແຕ່ວ່າຢາກໃຫ້ມີການປະເມີນ ໃຫ້ປະເມີນວ່າໃນເຂດນັ້ນເຂົາມີການຊື້ຂາຍກັນແນວໃດ ລາຄາທີ່ດິນນີ້ນະ. ອັນນີ້ແມ່ນວ່າຢາກໃຫ້ມີການປະເມີນ ໂດຍອີງໃສ່ຈຸດພິເສດໃນທີ່ຕັ້ງ, ຈຸດພິເສດຂອງຊຸມຊົນທີ່ວ່າເຂົາໄດ້ມີການກຳນົດການຊື້ຂາຍຂຶ້ນໃດ. ມັນຈຸດນີ້ພີ້ສຳຄັນກວ່າໝູ່. ຈັ່ງຊັ້ນເຮົາຊິກຳນົດ ຈັ່ງໂຕນີ້ມັນຈະເປັນພື້ນຖານໃຫ້ແກ່ການເກັບອາກອນທີ່ດິນໄດ້. ເພາະວ່າຜ່ານມານີ້ພວກເຮົາຮູ້ວ່າລາຄາຕອນດິນຢູ່ບ່ອນນັ້ນບ່ອນນີ້ ໃຜກໍຮູ້ໝົດວ່າມັນລາຄາເທົ່າໃດ, ລາຄາຕົວຈິງເທົ່າໃດນີ້ນາເນາະ. ແຕ່ວ່າພວກເຮົານີ້ກໍບໍ່ມີຂໍ້ມູນເປັນບ່ອນອີງ, ແຕ່ວ່າຂໍໃຫ້ມັນມີແບບວ່າໄດ້ມີການປະເມີນທີ່ວ່າໃກ້ຄຽງທີ່ສຸດ. ເຖິງວ່າບໍ່ຊັດເຈນ ແຕ່ກໍພໍໃກ້ຄຽງທີ່ສຸດ ເພື່ອເປັນບ່ອນອີງໃຫ້ພວກເຮົາໃນການເກັບເດ້. ຖ້າວ່າຮູ້ວ່າ ບ່ອນເຂດນີ້ມັນການຊື້ຂາຍຕົວຈິງເທົ່ານີ້ ແລ້ວກໍເຮົາກໍຕ້ອງໄດ້ເອົາຕາມຕົວນັ້ນແທ້ ຕາມການຊື້ຂາຍຕົວຈິງນະ ເພື່ອເປັນພື້ນຖານໃນການຄິດໄລ່ອາກອນທີ່ດິນ. ອັນມັນຈຸດພິເສດມັນຕ່າງກັນຈຸດນີ້ດອກເນາະ. ອັນນີ້ເປັນວ່າ ສະນັ້ນຢາກສະເໜີໃຫ້ບັນດາທ້ອງຖິ່ນ ຫຼືວ່າຂະແໜງການທີ່ເຮັດໜ້າທີ່ໂຕນີ້ ຢາກໃຫ້ມີການປະເມີນເນາະ. ຜ່ານມານີ້ເພິ່ນກໍປະເມີນເພື່ອວ່າມາເກັບແຕ່ອາກອນລາຍໄດ້ໃນການຊື້ຂາຍຫັ້ນນະ, ອາກອນລາຍໄດ້ໃນການຊື້ຂາຍ. ຕົວອາກອນລາຍໄດ້ມັນກໍເປັນບ່ອນອີງໃຫ້ພວກເຮົາຄືກັນ. ຖືວ່າການຊື້ຂາຍຢູ່ຈຸດນີ້ ມັນກໍສາມາດເປັນບ່ອນອີງໃຫ້ແກ່ການເກັບອາກອນທີ່ດິນຄືກັນນີ້ເດ້. ກໍຂ້າພະເຈົ້າຄິດວ່າມັນກໍຊິເປັນອັນດຽວກັນແຫຼະ ຢູ່ໃນຈຸດນີ້ນີ້ນະເນາະ. ອັນນັ້ນຈະຕອບຂຶ້ນນັ້ນ ແລະ ຕໍ່ຂໍ້ທີ 1 ແລະ ຂໍ້ທີ 2 ນີ້ ຕົວເງິນເກີນແຜນນີ້ໄດ້ກຳນົດການນຳໃຊ້ຄືອັນໃດ? ເພາະວ່າພວກເຮົາກໍໄດ້ມີການກຳນົດຈະແຈ້ງ ແລ້ວກໍໄດ້ມີການອອກຂໍ້ຕົກລົງຂອງລັດຖະບານ ສະບັບເລກທີ 31 ເນາະ ລົງໃນເດືອນມີນາປີນີ້ແຫຼະ ໄດ້ມີການແນະນຳນຳໃຊ້. ແຕ່ຢູ່ໃນຫັ້ນພວກເຮົາໄດ້ສຸມໃສ່ໃຫ້ການແກ້ໄຂໜີ້ສິນນີ້ໃຫ້ເປັນອັດຕາສ່ວນໃຫຍ່ ອາດຈະແມ່ນເກືອບວ່າ 60% ເນາະ ເພື່ອໄປແກ້ໄຂໜີ້ສິນ ແລະ ຈາກນັ້ນກໍອີກຈັກເປີເຊັນແມ່ນໄປອັນນ່າ ອີ່ຫຍັງ ໄປຊຳລະອັນຄ່າອີ່ຫຍັງ ຄ່າບໍລິຫານທີ່ເຮົາຕິດໜີ້ເລື່ອງນ້ຳປະປາບໍ ຄ່າໄຟຟ້າບໍ ແລະ ອື່ນໆ ຂອງກົງຈັກລັດເຮົານີ້ ມັນກໍມີສັດສ່ວນໄດ້ກຳນົດອັນນັ້ນເນາະ. ແຕ່ວ່າຂ້າພະເຈົ້າກໍມີຢູ່ໃນບົດແນະນຳເນາະ ແຕ່ຂ້າພະເຈົ້າກໍຊິບໍ່ເວົ້າອີກ ກໍໄດ້ມີການແນະນຳຄັກແນ່ ແຕ່ວ່າພວກເຮົາບໍ່ໄດ້ກຳນົດວ່າເປັນໂຄງການເນາະ. ຕົວຢ່າງວ່າໂຄງການແກ້ໄຂໜີ້ສິນນີ້ ໃຊ້ແກ້ຈັກໂຄງການ ແລະ ແຕ່ໂຄງການບໍລິສັດເປັນຫຍັງແດ່ ພວກເຮົາບໍ່ໄດ້ກຳນົດຕົວນັ້ນເນາະ. ກໍຍ້ອນວ່າກໍມອບໃຫ້ທ້ອງຖິ່ນ ແລະ ເປັນຜູ້ເປັນເຈົ້າການໃນການຈັດຕັ້ງປະຕິບັດເອງ. ອັນນີ້ແມ່ນເຮົານີ້ມອບໃຫ້ທ້ອງຖິ່ນມີຄວາມຮັບຜິດຊອບຫຼາຍຂຶ້ນໃນການຈັດຕັ້ງປະຕິບັດ ເພາະວ່າທ້ອງຖິ່ນເພິ່ນກໍມີສະພາທ້ອງຖິ່ນເດ້ນະ ສະພາທ້ອງຖິ່ນກໍຊິໄດ້ ເພິ່ນກໍຮູ້ແລ້ວວ່າຄວນອັນໃດ ອັນໃດບໍ່ຄວນນີ້ນະ ກໍຕ້ອງຜ່ານສະພາທ້ອງຖິ່ນໝົດ ກຳນົດເອົາເອງ. ອັນນີ້ຢາກຕອບຄືແນວນັ້ນແຫຼະ. ບັດນີ້ຈຸດທີ 3 ນີ້ ມີນະໂຍບາຍແນວໃດໃນການຫັນເປັນ ອັນນັ້ນ ຫັນຊັບເປັນທຶນເນາະ ຫັນຊັບສິນເປັນທຶນບໍ່ ຫຼືວ່າໃດ? ຮະ? ໂອ້ ຫັນໜີ້ສິນເປັນທຶນຫວາ? ໂອ້ ຂໍໂທດ ຕໍ່ຫັນໜີ້ສິນເປັນທຶນນີ້ກະ ອັນນີ້ກະຊິໄດ້ໄປຄົ້ນຄວ້າຕື່ມ ແລະ ເປັນຄຳຖາມໃໝ່ເນາະ ກະຊິໄດ້ໄປສຶກສາເບິ່ງເນາະ. ກະດີແລ້ວທີ່ທາງຜູ້ແທນສະພາໄດ້ຕັ້ງບັນຫາຂຶ້ນ ເພື່ອວ່າຈະເປັນແນວທາງໄປຄົ້ນຄວ້າຕື່ມວ່າຊິຫັນໜີ້ເປັນທຶນນັ້ນຄືແນວໃດເນາະ. ອັນທີ 4 ນີ້ ຕົວເງິນ 20,000 ກີບທີ່ໂທລະສັບຄົມມະນາຄົມຫັກນີ້ ຂ້າພະເຈົ້າກໍຍັງ ຂໍອະໄພ ຍັງກຳບໍ່ທັນໄດ້ວ່າ 20,000 ກີບເພິ່ນຫັກອັນໃດເນາະ. ກໍຄິດວ່າໄປເກັບກຳຂໍ້ມູນນຳພາກສ່ວນກ່ຽວຂ້ອງ ແລ້ວກໍຊິລາຍງານຊີ້ແຈງມາເປັນລາຍລັກອັກສອນ. ອັນທີ 5 ນີ້ ມີທິດເລື່ອງງົບປະມານ ເລື່ອງປີງົບປະມານນະ ຊິມີການປ່ຽນແປງບໍ່ເນາະ. ແລະ ໂຕນີ້ພວກເຮົາກໍຍັງບໍ່ໄດ້ມີທິດວ່າຈະຄົ້ນຄວ້າແນວໃດເນາະ, ແຕ່ພວກເຮົາກໍຂໍເອົາບັນຫາດັ່ງກ່າວນີ້ໄປຄົ້ນຄວ້າຕື່ມ ໄປສຶກສາເບິ່ງຕື່ມເນາະ ຕໍ່ບັນຫາດັ່ງກ່າວນີ້. ເພາະວ່າພວກເຮົາກໍເລີ່ມ ແຕ່ກີ້ພວກເຮົາກໍເຄີຍອັນນັ້ນ ນຳໃຊ້ເນາະ ປີປະຕິທິນ ໝາຍວ່ານັບແຕ່ເດືອນ 1 ຫາຮອດເດືອນ 10 ເນາະ, ແຕ່ມາໄລຍະຫຼັງພວກເຮົາໄດ້ປັບເຂົ້າສູ່ເປັນມາດຕະຖານສາກົນ ເປັນປີງົບປະມານກໍເປັນປີເລີຍ ໝາຍວ່າ 12 ເດືອນ. ແຕ່ຕໍ່ບັນຫາດັ່ງກ່າວນີ້ ພວກເຮົາຈະໄປຄົ້ນຄວ້າຕື່ມວ່າມັນຈະມີຄວາມເໝາະສົມໃນລະດັບໃດ, ຈະກັບຄືນບໍ່ ຫຼືວ່າຈະຕ້ອງໄດ້ໄປປັບປຸງແກ້ໄຂຢູ່ຈຸດໃດເນາະ. ສຳຄັນ ຂ້າພະເຈົ້າເຂົ້າໃຈວ່າໂຕນີ້ມັນຕິດພັນກັບເລື່ອງການອະນຸມັດງົບປະມານໃນການກໍ່ສ້າງພື້ນຖານໂຄງລ່າງການລົງທຶນ. ຂ້າພະເຈົ້າຄິດວ່າໂຕນີ້ມັນຈະຕ້ອງໄດ້ໄປໄຈ້ຄັກແນ່ວ່າມັນຂອດໃດ ມັນຈຸດໃດ ກົນໄກໂຕໃດ ມັນພາໃຫ້ມີຄວາມຫຍຸ້ງເຫຍິງນີ້. ອັນນີ້ເຮົາຈະໄດ້ໄປແກ້ໂຕນີ້ກ່ອນ ເພື່ອກຳຂໍ້ມູນລະອຽດເນາະ. ບາດນີ້ ການຂຶ້ນເງິນເດືອນໃຫ້ລັດຖະກອນນີ້ ຖືວ່າພວກເຮົາກໍແມ່ນເປົ້າໝາຍ ກໍເປັນເປົ້າໝາຍບຸລິມະສິດແຫຼະ ໃນການແກ້ໄຂຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ ລວມທັງພະນັກງານລັດຖະກອນນີ້ແຫຼະ. ຖືວ່າພວກເຮົາກໍໄດ້ມີການເພີ່ມໃນໄລຍະຜ່ານມາ ເພີ່ມຄ່າຄອງຊີບເນາະ ໄດ້ປັບປຸງໃຫ້ ຫ້ອຸດໜູນ ໃຫ້ນະໂຍບາຍຕ່າງໆຂຶ້ນໃໝ່ເນາະ. ຄືເຮົາໄດ້ປັບປຸງມານີ້ກະແມ່ນເລີ່ມຈັດຕັ້ງປະຕິບັດຢູ່ໃນປີ 2025 ນີ້ກະເງິນເດືອນຂັ້ນຕ່ຳສຸດນີ້ກະແມ່ນ 2.2 ລ້ານເນາະ. ອັນນີ້ກະແມ່ນໄດ້ແກ້ໄຂໄປແລ້ວ. ສະນັ້ນພວກເຮົາກະມີແຜນເພື່ອຈະຂຶ້ນອີກຫັ້ນແຫຼະ ຕາມແຜນຂອງພວກເຮົາ ແລະ ຄິດວ່ານີ້ພວກເຮົາຈະເພີ່ມຂຶ້ນອີກ ແຕ່ວ່າບົນພື້ນຖານທີ່ເຮົາຕ້ອງໄດ້ໄປແກ້ໄຂ ໄປດັດແກ້ໂຄງສ້າງເນາະ ໂຄງສ້າງທາງດ້ານດັດຊະນີເງິນເດືອນຫັ້ນ. ເພາະວ່າເຮົາເຫັນວ່າໂຄງສ້າງດັດຊະນີເງິນເດືອນຂອງພວກເຮົານີ້ ມັນມີຄວາມແຕກໂຕນກັນຫຼາຍ ລະຫວ່າງພະນັກງານຂັ້ນຕ່ຳກັບພະນັກງານຂັ້ນສູງນີ້ນະ. ບາດນີ້ພະນັກງານຂັ້ນຕ່ຳນີ້ ຄັນໄລ່ແທ້ນີ້ ມັນໄດ້ເງິນນີ້ປະມານ 900,000 ເນາະ 900,000 ຂັ້ນຕ່ຳນະ ເກືອບລ້ານໜຶ່ງ. ແຕ່ວ່າຂັ້ນສູງມັນໄດ້ຮອດ 3 ລ້ານພຸ້ນເດ ຕົວດັດຊະນີນີ້ນະ. ມັນມີຄວາມແຕກໂຕນກັນຫຼາຍ. ສະນັ້ນພວກເຮົາໄດ້ມີການຄົ້ນຄວ້າກັບຂະແໜງການກ່ຽວຂ້ອງແລ້ວ ກໍໄດ້ມີການແຕ່ງຕັ້ງຄະນະກຳມະການເພື່ອຄົ້ນຄວ້າລະອຽດຈະຂຶ້ນ ແລະ ຄາດຄະເນວ່າໃນປີຊິມານີ້ຈະໄດ້ປັບປຸງດັດຊະນີເງິນເດືອນຂຶ້ນໃໝ່ໝົດ ເພື່ອໃຫ້ມັນສົມຄູ່ກັບຄ່າຄອງຊີບນີ້ເນາະ. ອັນນີ້ພວກເຮົາກໍໄດ້ມີການຄົ້ນຄວ້າແລ້ວເນາະ. ແລະ ຄຳຖາມສຸດທ້າຍນີ້ ກົດໝາຍລົງທຶນມາດຕາ 17 ກໍຄືມາດຕາ 19 ນີ້ ໂຕນີ້ນີ້ກໍທຳມະດາແລ້ວ ມັນມີ ຄຳວ່າມັນມີໂຄງການລະດັບຊາດ ແລ້ວກໍຄິດວ່າມັນຕ້ອງໄດ້ກຳນົດ ໂຄງການລະດັບຊາດມັນມີຫຍັງແດ່ເນາະ ຄືເສັ້ນທາງຫຼວງແຫ່ງຊາດ ຫຼືວ່າເສັ້ນທາງຍຸດທະສາດໃນການເຊື່ອມຕໍ່ກັບພາກພື້ນ ແລະ ສາກົນ ກໍຄືກັບເພື່ອນມິດຍຸດທະສາດ ລວມທັງເລື່ອງການຕາຝັ່ງເຈື່ອນ ຄືສົມມຸດນັ້ນ ອັນນີ້ມັນຕ້ອງໄດ້ກຳນົດແທ້ ຂ້າພະເຈົ້າຄິດວ່າຕ້ອງໄດ້ເຮັດ. ແຕ່ວ່າຜ່ານມານີ້ພວກເຮົາກະໄດ້ມີການຈັດຕັ້ງປະຕິບັດຄືໃດ ກໍຊິໄດ້ມີການກວດກາຄືນເນາະ. ບັດນີ້ຕິດພັນກັບເລື່ອງມາດຕາ 19 ນີ້ ຊຳລະສະສາງການລົງທຶນນີ້ ກະຖືວ່າໃນກົດໝາຍມັນກະກຳນົດຊັດເຈນເນາະ ການສະສາງການລົງທຶນຂອງລັດນີ້ ກະແມ່ນວ່າບໍ່ໃຫ້ເກີນ 7 ປີແຫຼະ ຕາມສັນຍາ. ແຕ່ວ່າຜ່ານການຈັດຕັ້ງປະຕິບັດຜ່ານມານີ້ ມັນເກີນໝົດ ເກີນໝົດ ມັນຈັ່ງສ້າງເປັນໜີ້ເປັນສິນ. ແລະ ພາຍຫຼັງທີ່ພວກເຮົາໄດ້ໂຮມກະຊວງກັນເຂົ້າແລ້ວ ກໍຊິໄດ້ມີການໄປຄົ້ນຄວ້າແຈກແຍກຄັກແນ່ ແລະ ກໍຊິໄດ້ມີການປັບປຸງກົນໄກການຈັດຕັ້ງປະຕິບັດຕົວຈິງ ເພື່ອໃຫ້ມັນສອດຄ່ອງກັບຕາມກົດໝາຍເນາະ. ອັນນີ້ແມ່ນທິດທາງແຜນການຂອງພວກເຮົາ. ຢາກຂໍຊີ້ແຈງຄືນັ້ນແຫຼະ ຕໍ່ທ່ານສະມາຊິກສະພາແຫ່ງຊາດ. ຂໍຂອບໃຈ.